ອະພິວັດອັບເດດ ຄຸນຜູ້ຊົມຄັບ ຕຳຫຼວດ ສນ. ບຶງກຸ່ມ ຂໍສານອະນຸມັດການອອກໝາຍຈັບນາງສາວບົວ ສີຫາວົງ ຫຼືວ່າຈູນ ອາຍຸ 25 ປີແລ້ວนะครับ ສາວໃຊ້ຊາວລາວຜູ້ຕ້ອງຫາຄະດີຄາດຕະກຳນາງສາວສົມສະຫວາດ ສົ່ງສຳພັນ ອາຍຸ 79 ປີ ຫຼືວ່າປ້າໝູนะครับ ອະດີດຄູກະສຽນ ຫຼັງພົບວ່າເສຍຊີວິດ ແລ້ວກໍຖືກໝົກສົບໄວ້ພາຍໃນບ້ານ. ຈາກມື້ເວັນນີ້ເປັນຜູ້ຕ້ອງສົງໄສເນາະພີ່ນ້ອງ ຫຼັງຈາກ ນະຕອນນັ້ນຮອດທຸກມື້ນີ້ກໍຄືເປັນຜູ້ຕ້ອງຫາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ທາງເຈົ້າໜ້າທີ່ໄທເພິ່ນກໍອອກໝາຍຈັບຕາມລ່າຕົວສາວລາວທີ່ກໍ່ເຫດຄາດຕະກຳນາຍຈ້າງເນາະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຕອນຄ່ຳໆເດີ້ພີ່ນ້ອງ ຕອນນີ້ກໍເປັນເວລາເກືອບທຸ່ມແລ້ວເນາະພີ່ນ້ອງ. ສາວຫຼ້າກໍເພິ່ງຊິກິນເຂົ້າແລງເສັດເນາະພີ່ນ້ອງເນາະ. ທາງພີ່ນ້ອງ FC ໄດ້ຫຍັງເນາະກິນເຂົ້າແລງ? ສ່ວນຕົວສາວຫຼ້ານີ້ກິນເຂົ້າກັບປົ່ນປາທູເດີ້ພີ່ນ້ອງ ລວກດອກແຄເນາະພີ່ນ້ອງ ກິນກັບກໍແບບເຂົ້າກັນອຳລຳເລີຍເນາະພີ່ນ້ອງ. ບັນຍາກາດບ້ານສາວຫຼ້າມື້ນີ້ກໍຄ່ອນຂ້າງຊິເຢັນເນາະພີ່ນ້ອງ ກັບມາເຢັນອີກແລ້ວເນາະພີ່ນ້ອງ ຫຼັງຈາກທີ່ບໍ່ເຢັນມາປະມານ 4-5 ມື້ໄດ້ເນາະພີ່ນ້ອງ. ມື້ວານນີ້ກໍເລີ່ມຕົ້ນແບບເຢັນໆຫັ້ນນະພີ່ນ້ອງ ແຕ່ບໍ່ເຢັນສ່ຳມື້ນີ້ເນາະ. ສ່ວນມື້ນີ້ນະ ມີຄວາມຮູ້ສຶກວ່າເຢັນຕັ້ງແຕ່ເຊົ້າໆເລີຍພີ່ນ້ອງ ລົມກໍແຮງເນາະ ອາກາດກໍເຢັນເນາະພີ່ນ້ອງ ເລີ່ມມາໜາວອີກແລ້ວເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍຊິມາເວົ້າກ່ຽວກັບເລື່ອງລາວຂອງສາວລາວທີ່ກໍ່ເຫດຢູ່ປະເທດໄທຄືເກົ່າເນາະພີ່ນ້ອງເນາະ. ມື້ເຊົ້ານີ້ສາວຫຼ້າກະລົງຄລິບໄປເນາະ ບໍ່ແມ່ນມື້ເຊົ້າດອກ ຕອນທ່ຽງສາວຫຼ້າກະລົງຄລິບໄປເນາະພີ່ນ້ອງ ກ່ຽວກັບເລື່ອງລາວນີ້ແຫຼະພີ່ນ້ອງ ກະເຮັດໃຫ້ພີ່ໆ FC ກະເຂົ້າມາຄອມເມັນໃນຊ່ອງສາວຫຼ້າກະຫຼາຍເນາະພີ່ນ້ອງເນາະ. ບອກເລີຍວ່າເລື່ອງແບບນີ້ເປັນເລື່ອງທີ່ຮ້າຍແຮງເນາະພີ່ນ້ອງ. ຈາກມື້ເວັນນີ້ເປັນຜູ້ຕ້ອງສົງໄສເນາະພີ່ນ້ອງ ຫຼັງຈາກ ນະຕອນນັ້ນຮອດທຸກມື້ນີ້ກໍຄືເປັນຜູ້ຕ້ອງຫາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ທາງເຈົ້າໜ້າທີ່ໄທເພິ່ນກໍອອກໝາຍຈັບຕາມລ່າຕົວສາວລາວທີ່ກໍ່ເຫດຄາດຕະກຳນາຍຈ້າງເນາະພີ່ນ້ອງ. ມີຄູໄວກະສຽນອາຍຸ 79 ປີ ໄດ້ເສຍຊີວິດຄາບ້ານຫັ້ນນະພີ່ນ້ອງ. ໃນຖານະທີ່ສາວຫຼ້າເປັນຄົນລາວເນາະ ສາວຫຼ້າກໍບໍ່ຢາກນິ່ງເສີຍກ່ຽວກັບເລື່ອງລາວນີ້ຫັ້ນນະພີ່ນ້ອງ ເພາະມັນເປັນເລື່ອງລາວທີ່ບໍ່ດີເນາະພີ່ນ້ອງເນາະ ແຮ່ງກ່ຽວກັບຄົນລາວຫັ້ນນະພີ່ນ້ອງ ສາວຫຼ້າແບບຮັບບໍ່ໄດ້ຫັ້ນນະພີ່ນ້ອງ ຮັບບໍ່ໄດ້ຫັ້ນນະ ກ່ຽວກັບເຫດການນີ້ຫັ້ນນະພີ່ນ້ອງ. ໃນຄວາມຮູ້ສຶກຂອງເຮົາເນາະ ໃນຄວາມຮູ້ສຶກຂອງສາວຫຼ້ານີ້ ຄຳວ່າລາວກັບໄທ ມີແຕ່ຄຳວ່າດີຕໍ່ກັນຫັ້ນນະພີ່ນ້ອງ ຢາກໃຫ້ມີແຕ່ເລື່ອງລາວດີໆຫັ້ນນະພີ່ນ້ອງ ກໍຄືວ່າຫັ້ນແຫຼະເນາະ. ທາງພີ່ນ້ອງ FC ເພິ່ນກໍຄອມເມັນເວົ້າໃຫ້ສາວຫຼ້າຟັງວ່າ ຄົນໃນໂລກໃບນີ້ມີທັງຄົນດີ ແລ້ວກໍຄົນບໍ່ດີເນາະ ປະປົນກັນໄປ ທຸກສັນຊາດມີທັງຄົນດີແລ້ວກໍບໍ່ດີເນາະ. ແມ່ນລະພີ່ນ້ອງ ສາວຫຼ້າກໍບໍ່ຖຽງເນາະ ປາສະຈາກບໍ່ໄດ້ອີ່ຫຼີ ແຕ່ສາວຫຼ້າກໍເຊື່ອເຫຼືອເກີນວ່າຄົນໃນໂລກໃບນີ້ຫະ ຄົນດີຍ່ອມມີຫຼາຍກວ່າຄົນບໍ່ດີເນາະພີ່ນ້ອງ. ທາງພີ່ນ້ອງ FC ເພິ່ນກໍບອກວ່າ ບໍ່ໄດ້ເໝົາລວມ ທາງພີ່ນ້ອງໄທເຂົ້າໃຈແລ້ວກໍແຍກແຍະໄດ້ເນາະ ຄົນໃດທີ່ກໍ່ເຫດບໍ່ດີກໍໄດ້ຮັບກຳໃນສ່ວນນັ້ນເນາະ ຄົນໃດທີ່ສ້າງແຕ່ຄວາມດີ ຄົນນັ້ນກໍຢູ່ປະເທດໄທໄດ້ແບບສະບາຍເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍຂອບຄຸນຄົນໄທ ແລ້ວກໍພີ່ນ້ອງໄທຫຼາຍໆເນາະ ທີ່ແຍກແຍະໃນເລື່ອງລາວນີ້ນະພີ່ນ້ອງ ເຂົາເຈົ້າບໍ່ເໝົາລວມເນາະພີ່ນ້ອງເນາະ. ສຳລັບຄົນທີ່ດີ ສາວຫຼ້າກໍເຊື່ອເຫຼືອເກີນວ່າມີມາກມາຍເຫຼືອເກີນເນາະພີ່ນ້ອງ ຄົນທີ່ບໍ່ດີກໍມີແຄ່ສ່ວນໜ້ອຍເນາະພີ່ນ້ອງ ແຕ່ກໍບໍ່ຢາກໃຫ້ເກີດເລື່ອງລາວນີ້ຂຶ້ນຄືເກົ່າຫັ້ນແຫຼະພີ່ນ້ອງ ເພາະວ່າມັນກໍສົ່ງຜົນເສຍຫາຍໄປທາງກວ້າງເນາະ ທາງພີ່ນ້ອງຊາວລາວກະໄດ້ຮັບການແບບໄວ້ເນື້ອເຊື່ອໃຈໜ້ອຍລົງເນາະພີ່ນ້ອງ. ຈາກກໍລະນີນີ້ທີ່ເກີດຂຶ້ນຫັ້ນນະພີ່ນ້ອງ ກໍສົ່ງຜົນເສຍຫາຍຕໍ່ຊາວລາວນີ້ ກໍໃຊ້ຄຳວ່າຫຼາຍເນາະພີ່ນ້ອງເນາະ. ຄຳວ່ານາຍຈ້າງໄທຊິໄວ້ເນື້ອເຊື່ອໃຈຄົນລາວກະຄ່ອນຂ້າງຊິໜ້ອຍລົງຫັ້ນນະພີ່ນ້ອງ ເພາະວ່າທຸກຄົນກໍຕ້ອງລັງເລ ທຸກຄົນກໍຕ້ອງລະຫວາດລະແວງ ຖ້າຫາກວ່າຈ້າງຄົນລາວມາຊິເປັນຄືກັນບໍ່ຫັ້ນນະພີ່ນ້ອງ. ສາວຫຼ້າເຂົ້າໃຈເດ້ ຂະໜາດສາວຫຼ້າເອງ ສາວຫຼ້າຍັງຄິດແບບນັ້ນເລີຍຫັ້ນນະ. ຖ້າຫາກວ່າມີເລື່ອງລາວບໍ່ດີກ່ຽວກັບປະເທດນັ້ນໆ ສາວຫຼ້າກໍຄ່ອນຂ້າງຊິລະແວງເນາະພີ່ນ້ອງ. ແຕ່ກໍຍັງດີເດ້ ພີ່ນ້ອງໄທເພິ່ນກໍມີຈິດໃຈທີ່ກວ້າງຫັ້ນນະ ເພິ່ນບອກວ່າເພິ່ນແຍກແຍະໄດ້ ເພິ່ນບໍ່ເໝົາລວມເນາະ. ຄົນທີ່ດີກະສາມາດເຮັດງານໄດ້ຢູ່ປະເທດໄທແບບສະບາຍໃຈນະພີ່ນ້ອງ. ຄົນໃດທີ່ຢູ່ຕາມກົດໝາຍເພິ່ນ ຄົນໃດທີ່ຊື່ສັດສຸດຈະລິດ ບອກໄດ້ເລີຍວ່າພີ່ນ້ອງໄທຍັງອ້າແຂນຮັບຄົນລາວເນາະພີ່ນ້ອງເນາະ. ໂອ ໂອເຄພີ່ນ້ອງ ດຽວເຮົາມາເບິ່ງຄລິບກັນວ່າ ນະຕອນນີ້ເລື່ອງລາວນີ້ໄປຮອດໃສແລ້ວເນາະພີ່ນ້ອງເນາະ. ສາວຫຼ້າກໍຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີຕໍ່ເລື່ອງລາວແບບນີ້ຫັ້ນນະພີ່ນ້ອງ. ເຖິງຊິເປັນຄົນລາວນຳກັນ ສາວຫຼ້າກໍບໍ່ເຄີຍເຂົ້າຂ້າງ ສາວຫຼ້າກໍໃຊ້ຄຳວ່າແອນຕີ້ ຄົນທີ່ສ້າງຄວາມບໍ່ດີໃຫ້ກັບປະເທດໄທເນາະ. ຄຳວ່າຄວາມດີອະ ໃຜກໍຊື່ນຊົມນະພີ່ນ້ອງ. ໃນເມື່ອເຈົ້າເປັນຄົນທີ່ບໍ່ດີ ບໍ່ມີໃຜຮັກເຈົ້າແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາມາເບິ່ງຄລິບນຳກັນເດີ. ອະພິວັດອັບເດດ ຄຸນຜູ້ຊົມຄັບ ຕຳຫຼວດ ສນ.ບຶງກຸ່ມ ຂໍສານອະນຸມັດການອອກໝາຍຈັບນາງສາວບົວ ສີຫາວົງ ຫຼືວ່າຈູນ ອາຍຸ 25 ປີແລ້ວนะครับ ສາວໃຊ້ຊາວລາວຜູ້ຕ້ອງຫາຄະດີຄາດຕະກຳນາງສາວສົມສະຫວາດ ສົ່ງສຳພັນ ອາຍຸ 79 ປີ ຫຼືວ່າປ້າໝູนะครับ ອະດີດຄູກະສຽນ ຫຼັງພົບວ່າເສຍຊີວິດ ແລ້ວກໍຖືກໝົກສົບໄວ້ພາຍໃນບ້ານ ພາຍໃນຊອຍນະວະມິນ 70 ครับ ໂດຍຂະນະນີ້ครับ ຈາກການສືບສວນເບື້ອງຕົ້ນ ພົບວ່າຜູ້ຕ້ອງຫາเนี่ยได้หลบหนีออกนอกประเทศ กลับข้ามแดนไปยังประเทศลาวแล้วครับ ขณะนี้เจ้าหน้าที่ตั้งไว้สองประเด็นในแรงจูงใจ ก็คือความโกรธแค้นจากการที่ถูกไล่ออกจากงาน และกรณีที่ผู้ต้องหาขอยืมเงินจำนวน 8,000 บาท แต่ว่าถูกปฏิเสธครับ ซึ่งอาจเป็นชนวนเหตุสำคัญนำไปสู่การก่อเหตุครั้งนี้ครับ คุณผู้ชมครับ ท่านใดที่พบกับนางสาวบัว ให้แจ้งเจ้าหน้าที่ตำรวจในพื้นที่ใกล้เคียง หรือว่าโทร 191 ได้ทันทีครับ ติดตามทุกความเคลื่อนไหว กดติดตามอภิ ນີ້ແຫຼະພີ່ນ້ອງ ຊາວລາວຄົນນີ້ເພິ່ນກໍໄດ້ໜີຂ້າມມາປະເທດລາວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ແຕ່ກະຢ່າລືມເດີ ຄຳວ່າລາວກັບໄທ ເຂົາເຈົ້າມີກົດໝາຍສົ່ງຕົວຜູ້ຮ້າຍຂ້າມດິນແດນເນາະພີ່ນ້ອງເນາະ. ສາວຫຼ້າເຊື່ອວ່າເລື່ອງນີ້ອະ ບໍ່ຈົບລົງງຽບໆແນ່ນອນ. ຄົນທີ່ກະທຳຄວາມຜິດຕ້ອງໄດ້ຮັບກຳເນາະພີ່ນ້ອງເນາະ. ຖ້າຫາກວ່າຊາວລາວຄົນນີ້ເພິ່ນເຮັດທຳຜິດ ຕ້ອງໄດ້ຮັບກຳຕາມທີ່ເພິ່ນທຳຫັ້ນນະພີ່ນ້ອງ. ຢ່າມາຫຼິ້ນກັບກົດໝາຍໄທເນາະພີ່ນ້ອງ, ຢ່າມາຫຼິ້ນກັບລະບົບໄທ. ຄົນໄທເຂົາເຈົ້າບໍ່ໃຫ້ປະຊາກອນຂອງເຂົາເຈົ້າຕ້ອງເສຍແບບຟຣີໆເນາະພີ່ນ້ອງເນາະ. ຄຳວ່າຄົນລາວ ທາງເຈົ້າໜ້າທີ່ລາວ ສາວຫຼ້າກະເຊື່ອເຫຼືອເກີນວ່າ ຄືຊິບໍ່ນິ່ງເສີຍກັບເລື່ອງລາວນີ້ ເພາະວ່າມັນເປັນເລື່ອງລາວລະດັບປະເທດເນາະພີ່ນ້ອງເນາະ. ຄຳວ່າແຮງຈູງໃຈເນາະພີ່ນ້ອງເນາະ ເກີດຈາກຄຳວ່າບໍ່ພໍໃຈທີ່ນາຍຈ້າງໄລ່ອອກ ກັບຄຳວ່າບໍ່ພໍໃຈທີ່ຂໍຢືມເງິນຈາກນາຍຈ້າງ. ອັນນີ້ອະ ສາວຫຼ້າເຊື່ອເຫຼືອເກີນວ່າ ມັນເປັນຂໍ້ອ້າງນີ້ບໍ່ໄດ້ເນາະພີ່ນ້ອງ. ສາວຫຼ້າເຊື່ອວ່າຄົນຄົນນັ້ນນະ ຕ້ອງບໍ່ດີໃນຈິດໃຕ້ສຳນຶກເນາະພີ່ນ້ອງເນາະ. ຄຳວ່າເຈົ້າຂອງເຮັດງານບໍ່ດີ ເຈົ້າຂອງບໍ່ມີສະຖຽນລະພາບໃນການເຮັດງານ ທາງນາຍຈ້າງກະຍ່ອມທີ່ມີສິດທີ່ບໍ່ຈ້າງເຈົ້າເນາະພີ່ນ້ອງ. ເຮົາບໍ່ມີສິດທີ່ໄປໂກດໄປກຽດເພິ່ນ ຫຼືວ່າໂກດແຄ້ນເພິ່ນເນາະພີ່ນ້ອງ. ຖ້າຫາກວ່າເຮົາເຮັດດີທຳດີນະພີ່ນ້ອງ ນາຍຈ້າງເພິ່ນບໍ່ໄລ່ເຮົາອອກດອກພີ່ນ້ອງ. ຈັ່ງໃດກໍຕາມຫັ້ນນະພີ່ນ້ອງ ໃນຄວາມຮູ້ສຶກຂອງສາວຫຼ້ານະ ບໍ່ສົມຄວນຊິເຮັດເລື່ອງອຸອາດຂະໜາດນີ້. ເຮົາຄວນໃຊ້ຄຳວ່າຢັບຢັ້ງຊັ່ງໃຈຫັ້ນນະພີ່ນ້ອງ. ຖ້າຫາກວ່າເຮົາຢັບຢັ້ງຊັ່ງໃຈໄດ້ ເລື່ອງເລວຮ້າຍແບບນີ້ກໍຊິບໍ່ເກີດຂຶ້ນຫັ້ນນະພີ່ນ້ອງ. ແຕ່ຄືວ່າແຫຼະເນາະ ຄືຢ່າງພີ່ນ້ອງ FC ເວົ້າຫັ້ນແຫຼະ ຄົນບົນໂລກໃບນີ້ມີທັງຄົນດີ ແລະ ຄົນບໍ່ດີເນາະ. ຄົນໃດທີ່ບໍ່ດີກໍຕຽມຮັບກຳເນາະພີ່ນ້ອງ. ກົດໝາຍໄທບອກເລີຍວ່າສັກສິດເນາະພີ່ນ້ອງເນາະ. ແຜ່ນດິນໄທບອກເລີຍວ່າສັກສິດ ເປັນແຜ່ນດິນທີ່ໃຫ້ທັງໂອກາດຄົນ ແລ້ວກະໃຫ້ທັງໂທດ ຖ້າຫາກວ່າຄົນຄົນນັ້ນບໍ່ມີຈິດໃຕ້ສຳນຶກ. ສາວຫຼ້າເຊື່ອວ່າຊາວລາວຄົນນີ້ຢູ່ບໍ່ເປັນສຸກແນ່ນອນເນາະ ແລ້ວສາວຫຼ້າກໍເຊື່ອໝັ້ນໃນຄວາມເກັ່ງຂອງເຈົ້າໜ້າທີ່ໄທເນາະພີ່ນ້ອງ. ສາວຫຼ້າກໍໃນຖານະເປັນຄົນລາວເນາະ ຂໍພາວະນາໃຫ້ເຈົ້າໜ້າທີ່ໄທຕາມຕົວສາວລາວຄົນນີ້ມາດຳເນີນຄະດີໃຫ້ໄດ້ໄວທີ່ສຸດເນາະ ໃຫ້ມາຮັບກຳໃນສິ່ງທີ່ເພິ່ນເຮັດໄວ້. ສາວຫຼ້າກໍຍັງບໍ່ໄດ້ປັກໃຈເຊື່ອວ່າສາວລາວຄົນນີ້ເປັນຄົນລົງມືເນາະພີ່ນ້ອງ. ແຕ່ໃນເມື່ອເຈົ້າບໍ່ມາຊີ້ແຈງ ບໍ່ເຂົ້າມາມອບຕົວ ບໍ່ເຂົ້າມາສະແດງຄວາມບໍລິສຸດໃຈເນາະ ກໍຖືວ່າເຈົ້າເປັນຜູ້ຕ້ອງຫາເນາະພີ່ນ້ອງເນາະ. ໃນຖານະຄົນລາວນຳກັນ ກໍຂໍເຕືອນໃຫ້ພີ່ນ້ອງຊາວລາວທີ່ຍັງມີໂອກາດເຮັດງານຢູ່ປະເທດໄທ ກໍພາກັນຊື່ສັດໃນໜ້າທີ່ເຈົ້າຂອງ, ພາກັນສ້າງແຕ່ຄຸນງາມຄວາມດີໃຫ້ສົມກັບທີ່ປະເທດໄທ ແລະ ຄົນໄທໃຫ້ໂອກາດຄົນລາວເນາະພີ່ນ້ອງ. ບອກເລີຍ ຖ້າຫາກບໍ່ມີປະເທດໄທອະ ຄົນລາວໃຊ້ຄຳວ່າຫຼາຍແສນຄົນ ຫຼາຍລ້ານຄົນ ຕົກທີ່ນັ່ງລຳບາກແນ່ນອນເນາະພີ່ນ້ອງ. ທຸກມື້ນີ້ເຮົາມີຢູ່ມີກິນໄດ້ກໍຍ້ອນປະເທດໄທເນາະພີ່ນ້ອງເນາະ. ເພາະສະນັ້ນເຮົາໄປເຮັດງານບ້ານເພິ່ນ ເຮົາສົມຄວນຢູ່ໃນກົດໝາຍຂອງເພິ່ນ ໃຫ້ຢູ່ໃນກົດລະບຽບຂອງເພິ່ນເນາະ. ໃຊ້ຄຳວ່າເຮັດໃຫ້ເພິ່ນຮັກ ໃຫ້ເພິ່ນເອັນດູ. ຄືຢ່າງສາວຫຼ້າລົງຄລິບໄປຕອນເຊົ້າເນາະ ມີສາວລາວຄົນໜຶ່ງ ຊິກັບບ້ານ. ຄົນໄທເພິ່ນໃຫ້ໂອກາດ ເພິ່ນຍື່ນສິນນ້ຳໃຈ ຄ່າລົດ ຄ່າທຳບຸນ ຮັກຄົນລາວຄືລູກຄືຫຼານຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າດີໃຈ ສາວຫຼ້າອົບອຸ່ນ ໃນມິດຕະພາບດີໆ ລະຫວ່າງລາວກັບໄທເນາະ ມິດຕະພາບດີໆ ລະຫວ່າງເຈົ້ານາຍກັບລູກນ້ອງ. ສາວຫຼ້າຢາກໃຫ້ຄົນລາວເປັນທີ່ຮັກຂອງຄົນໄທແບບນີ້ຕະຫຼອດໄປ ເພາະວ່າຄົນໄທເຂົາເຈົ້າຮັກຄົນລາວມາເປັນທີໜຶ່ງເນາະພີ່ນ້ອງ. ເຂົາເຈົ້າໃຊ້ຄຳວ່າລາວກັບໄທ ບໍ່ແມ່ນບ້ານພີ່ເມືອງນ້ອງ ເປັນຫຼາຍກວ່າຫັ້ນ. ເພິ່ນໃຊ້ຄຳວ່າພີ່ນ້ອງ ສາຍເລືອດດຽວກັນ ເຜົ່າພັນດຽວກັນ. ເພາະສະນັ້ນ ເຮົາສົມຄວນຊິສ້າງແຕ່ມິດຕະພາບທີ່ດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຂໍພາວະນາໃຫ້ເຈົ້າໜ້າທີ່ໄທຕິດຕາມຄົນຮ້າຍມາດຳເນີນຄະດີໄວໆ ໃຫ້ຄົນຄົນນັ້ນມາຮັບກຳໃນສິ່ງທີ່ເຂົາເຈົ້າເຮັດໄວ້ເນາະພີ່ນ້ອງເນາະ. ສາວຫຼ້າເຊື່ອວ່າກົດແຫ່ງກຳຍຸຕິທຳສະເໝີເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດເນາະພີ່ນ້ອງ. ເລື່ອງລາວຮ້າຍແບບນີ້ບໍ່ມີໃຜຢາກໃຫ້ມັນເກີດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.